ຫຍັງກໍໄດ້ເວົ້າກັນຫັ້ນ. ຊິເວົ້າແນວໃດ? ຊົງນ້ອຍຂ້ອຍເສຍ ຍາມໃດກໍເສຍ ຍາມໃດກໍເສຍ ຈັກວ່າຜູ້ໃດກໍລັກຫັ້ນ. ຂ້ອຍວ່າ ເອີຍ ຕາຍເລີຍ. ແມ່ນເຂົາລັກເອົາໄປດົມເວີຍ. ເອົາກູ ສ່ຽວເອີຍ ຖ້າວ່າເອົາໄປດົມ ມັນຊິບໍ່ສະຫຼົບບໍ່? ສີ່ມື້ບໍ່ໄດ້ອາບນ້ຳ. ຂ້ອຍວ່າເດ້ ຂ້ອຍວ່າດົມນີ້ສະຫຼົບແລ້ວນະ. ໂຕຈັກພັນຊື້ຫັ້ນ? ເອົາກູ ຊົງສະລິມຫັ້ນ ໂຕ 300,000 400,000 ກໍມີພຸ້ນນະ. ຈັກໂຕລະເສຍ? ສາມໂຕ. ໂອ້ ສາມໂຕຂ້ອຍຊື້ລ້ານສອງເນາະ. ໂອ້ ເສຍເບິດສາມໂຕ. ອັນນີ້ຂ້ອຍ ໄປ ບໍ່ແມ່ນເຂົາລັກເອົາໄປຂາຍ ໄປຈັກເອົາເປັນຊົງ ອັນນັ້ນຊົງນ້ອຍມືສອງ. ມັນບໍ່ໄດ້ແມ່ນນະສ່ຽວ ນີ້ຂ້ອຍໄປຊື້ໃໝ່ອີກນີ້ ສາມໂຕ 10,000 ກໍເອົາໄປແລ້ວໂຕໜຶ່ງ. ບໍ່ຢູ່ແລ້ວ ຂ້ອຍເວົ້າ ຂ້ອຍວ່າເອົາໄປດົມໂລດນະ ຂ້ອຍວ່ານີ້ນະ. ໂອ້ຍ ດົມກໍໄປໄດ້ຕົ້ນເພິ່ນແລ້ວ ດົມປຸບນີ້ສະຫຼົບປັບໂລດ ຂ້ອຍວ່າ. ໂອ້ ບໍ່ໄດ້ອາບນ້ຳ ໂພດໂພ ຂ້ອຍວ່າ ບໍ່ໄດ້ອາບນ້ຳຊ້ຳ ຊ້ຳມານາ.